ສະບາຍດີທຸກຄົນ, ມື້ນີ້ອ້າຍລິນຢູ່ວັງວຽງ ແລະ ກຳລັງຊິຂ້າມຂົວນ້ອຍໆນີ້ເນາະ, ເປັນຂົວໄມ້ທີ່ສ້າງດ້ວຍສີມືຄົນ ດ້ວຍແຮງງານຄົນນີ້ເນາະ. ນີ້ມາເບິ່ງ ຈະເຫັນມີຄົນກຳລັງຂ້າມຢູ່ເນາະ. ວິວນີ້ງາມໆ ເປັນວິວພູເຂົາ ບໍ່ແມ່ນພູເນາະ, ອັນນີ້ນີ້ສາມາດເອີ້ນວ່າເປັນຜາ ຜາສະຫຼັບຊັບຊ້ອນ. ນີ້ ທາງແຄມນ້ຳກໍຈະມີຕູບ ມີເສັ້ນທາງເນາະ ຂີ່ລົດຜ່ານໄປຜ່ານມາ. ກະແຖວນີ້ນີ້ບັນຍາກາດຄືຊິເຢັນ. ນີ້ ດຽວຊິແບກກະເປົານີ້ ກະເປົາເຄື່ອງຂ້າມນ້ຳ. ເອົາ ຈັບຖ່າຍ ຂ້ອຍຊິ ບັນທຶກໄດ້ໄວ້ນີ້ ບັນທຶກແລ້ວ. ນີ້ທຸກຄົນ ກະເປົາໜັກໆ ດຽວແບກໃຫ້ມັນກາຍຈຸດທີ່ລໍແລ່ນບໍ່ໄດ້ກ່ອນ. ນຳມາເລີຍ ນຳມາເລີຍ. ຫຼົບທາງກ່ອນ. ນີ້ ເສັ້ນທາງກໍຈະແຄບໜ້ອຍໜຶ່ງ ແຕ່ວ່າບັນຍາກາດດີເນາະ ລົມພັດເຢັນສະບາຍ. ນຳມາເລີຍ. ຕີນລໍ້ມັນຕົກຕາມຮ່ອງເນາະ ມັນກະລາກຍາກໜ້ອຍໜຶ່ງ ແຕ່ວ່າບໍ່ເກີນຄວາມພະຍາຍາມ. ໂອ້ ຮອດ ທຸກຄົນ ຮອດໃຈກາງຂອງແມ່ນ້ຳແຫຼະ. ອັນນີ້ແມ່ນ້ຳຊອງໜ້າຈະແມ່ນ. ຈະເຫັນມີບັນຍາກາດແຖວນີ້ງາມຫຼາຍ. ທາງນັ້ນເປັນເສັ້ນທາງ ນີ້ມີຮ້ານອາຫານ ມີໂຮງແຮມແຖວນີ້ເນາະ. ດ້ານຫຼັງກໍມີໂຮງແຮມ ສວຍງາມ. ນີ້ມາເບິ່ງທາງລຸ່ມ ໂຮງແຮມນັ້ນມີນ້ຳຕົກເນາະ ທຸກຄົນເຫັນແບບວ່າມີນ້ຳຕົກ ສວຍງາມ. ໄປຕໍ່ເຮົາ. ນີ້ມາເບິ່ງຂົວຂ້າມນີ້ເນາະ ເປັນຂົວໄມ້ກະແຂງແຮງພໍສົມຄວນເນາະ. ເຂົາໃຊ້ວັດສະດຸກະເປັນໄມ້ໄຜ່ ເປັນໄມ້ທຳມະຊາດ ຍຶດດ້ວຍເຫຼັກຕະປູ. ນີ້ມາເບິ່ງຕົ້ນນີ້ນີ້ ມັນເກີດຂຶ້ນມາແລ້ວ ເຂົາຄືຊິຕັດແລ້ວກະເອົາມາຝັງແລ້ວແຕກໜໍ່ ຍັງບໍ່ຕາຍເນາະ ໄມ້ອັນ ວິວນີ້ໂຄດງາມເລີຍ. ນີ້ທຸກຄົນ ຮອດຈຸດອີກຈຸດໜຶ່ງ ກໍຄືນີ້ ມາເບິ່ງບ່ອນພັກບ່ອນນັ່ງກິນລົມຊົມວິວຢູ່ນີ້ເນາະ. ແຕ່ວ່າຕອນນີ້ນີ້ອາກາດຢາກຮ້ອນໜ້ອຍໜຶ່ງ ເລີຍບໍ່ມີຄົນນັ່ງ ມັນຄືຊິຮ້ອນ. ດຽວອ້າຍລິນຈະພາທຸກຄົນໄປຫາທີ່ນັ່ງເຢັນໆກ່ອນທຸກຄົນ ລໍຕິດ. ຮອດບັນໄດແລ້ວ ພວກຜູ້ສາວບໍ່ຮູ້ວ່າຢູ່ໃສ. ດຽວ ເຂົາໄປຊື້ອັນນັ້ນ ທາງພຸ້ນ ທາງນັ້ນ ໄປຊື້ນ້ຳບໍ່? ຄັນຊັ້ນເຮົາໜ້າຈະພັກຢູ່ແຖວນີ້ເນາະທຸກຄົນ. ດຽວມາເບິ່ງ ນີ້ພື້ນທີ່ກະ ລົມລື່ນ. ດຽວຈະພາທຸກຄົນໄປ. ກະເປົານີ້ໜັກໜ້ອຍໜຶ່ງເນາະ ເພາະວ່າເຮົາຊິຍ້າຍເມືອຈາກວັງວຽງແລ້ວ ຕຽມເດີນທາງໄປຫຼວງພະບາງ. ເຄື່ອງຂອງໝົດ. ຮອດແລ້ວທຸກຄົນ ນີ້ມາເບິ່ງ ເຮົາຊິນັ່ງຊິວໆຢູ່ນີ້ ດຽວຊິຖ່າຍໃຫ້ເບິ່ງ ນີ້ເນາະ ພື້ນທີ່ເຮົາຊິນັ່ງຊິວໆ ທາງນີ້ກະເປັນເສັ້ນທາງ ມີຕູບ ເປັນພູເຂົາຢູ່ນີ້ເນາະ ສວຍງາມ. ອັນນີ້ກະເປັນແມ່ນ້ຳຊອງ ຈັກແມ່ນຫຼືບໍ່ເນາະ ບໍ່ແມ່ນຄົນພື້ນທີ່ກະຢ້ານວ່າຊິເວົ້າກໍບໍ່ຖືກເນາະ. ສວຍງາມ ນີ້ມາເບິ່ງຂົວຂ້າມ ຫຼາຍຄົນກະຂ້າມມາທາງຝັ່ງນັ້ນ ມາຝັ່ງນີ້ເນາະ ສວຍງາມ.